ໃນມື້ນີ້ ຂ້າພະເຈົ້າຂໍແບ່ງປັນພະຄຳຂອງພະເຈົ້ານຳກັນກັບພວກທ່ານ ໃນຫົວຂໍ້ ພະຄຣິດອັນສັງຮົງ ຜູ້ຊົງສ້າງຊີໂອນ. ໂດຍຜ່ານຫົວຂໍ້ນີ້ ຂໍໃຫ້ພວກເຮົາມາພິຈາລະນານຳກັນ. ພວກເຮົາສາມາດຈັດປຶ້ມພະຄຳເຢເຣມີຍາເປັນດັ່ງຜູ້ປະກາດພະຄຳທີ່ສຳຄັນ. ເມື່ອພວກເຮົາອ່ານເຢເຣມີຍາບົດທີ 4 ຂໍ້ທີ 5 ພວກເຮົາສາມາດເຫັນຄຳທຳນວາຍທີ່ສຳຄັນຫຼາຍຢ່າງ. ມີຂຽນວ່າ ທຸກຄົນທີ່ຈະຖືກຊ່ວຍໃຫ້ພົ້ນໃນສະໄໝນີ້ ຕ້ອງໄປສະຖານທີ່ແຫ່ງໜຶ່ງ. ບ່ອນນັ້ນຢູ່ໃສ? ໂດຍຜ່ານຖ້ອຍຄຳນີ້, ໃນຍຸກສຸດທ້າຍ, ປະຊາຊົນຂອງພະເຈົ້າຕ້ອງໄປຊີໂອນ. ພະເຈົ້າສົ່ງກຳລັງສັ່ງສອນພວກເຮົາເຖິງບ່ອນທີ່ພວກເຮົາຕ້ອງໄປ ເພື່ອຮັບຄວາມພົ້ນ ແລະ ຫຼົບໜີຈາກໄພພິບັດໄດ້. ຂໍໃຫ້ພວກເຮົາເບິ່ງຄຳສັ່ງສອນນີ້ໃນເຢເຣມີຍາບົດທີ 4 ຂໍ້ທີ 5. ຈົ່ງເປົ່າແກສັນຍານໄພໄປທົ່ວດິນແດນຢູດາ, ຈົ່ງຮ້ອງສຽງດັງໆອອກມາໃຫ້ຊັດແຈ້ງ, ຈົ່ງບອກຊາວຢູດາ ແລະ ຊາວກຸງເຢຣູຊາເລັມ ໃຫ້ແລ່ນໄປຍັງເມືອງທີ່ມີປ້ອມປ້ອງກັນໄວ້. ຈົ່ງໃຫ້ສັນຍານໄພແກ່ບ່ອນໃກ້ໆພູຊີໂອນ, ຈົ່ງແລ່ນໜີໄປໃຫ້ປອດໄພ, ຢ່າສູ່ໄດ້ຊັກຊ້າ. ພວກເຮົາຄວນແລ່ນໜີໄປໃສ? ແລ່ນໜີໄປຊີໂອນ. ພະຜູ້ເປັນເຈົ້າກຳລັງນຳໄພພິບັດມາ, ການທຳລາຍອັນໃຫຍ່ມາແຕ່ທິດເໜືອພຸ້ນ. ພະເຈົ້າຊົງໃຫ້ປະຊາຊົນຂອງພະອົງໃນສະໄໝສຸດທ້າຍນີ້ຮູ້ວ່າ ພວກເຮົາຄວນໄປຊີໂອນ. ຢ່າງໃດກໍຕາມ, ພວກເຮົາສາມາດພົບຊີໂອນພຽງເພາະວ່າພະຄຳພີບອກພວກເຮົາໃຫ້ແລ່ນໜີໄປຊີໂອນບໍ? ຊີໂອນຢູ່ໃສ? ອີງຕາມການຊີ້ນຳຂອງພະວິນຍານບໍລິສຸດ, ປະຊາຊົນຂອງພະເຈົ້າໃນສະໄໝສຸດທ້າຍຕ້ອງໄປທີ່ນັ້ນ. ພະເຈົ້າຊົງດຳລົງຢູ່ໃນຊີໂອນ. ດັ່ງນັ້ນ, ພວກເຮົາຈຶ່ງສາມາດຮັບອະໄພການບາບ ແລະ ຊີວິດນິລັນໄດ້. ມີບັນທຶກໄວ້ເຊັ່ນກັນວ່າ ພະເຈົ້າໄດ້ຊົງກະກຽມພະພອນຕ່າງໆແຫ່ງການໄຖ່ບາບໃນຊີໂອນ. ຢ່າງໃດກໍຕາມ, ເນື່ອງຈາກປະຊາຊົນບໍ່ຮູ້ກ່ຽວກັບຊີໂອນ, ຫຼາຍຄົນຈຶ່ງທ່ອງທ່ຽວໄປມາຈາກທາງເໜືອມາສູ່ທາງຕາເວັນອອກ ໂດຍການຊອກຫາທຸກທີ່ທຸກບ່ອນ, ແຕ່ພວກເຂົາຈະບໍ່ພົບ. ດັ່ງຜົນທີ່ໄດ້ຮັບ, ປະຊາຊົນບໍ່ສາມາດຮັບຊີວິດນິລັນ ແລະ ຄວາມພົ້ນໄດ້. ຂໍໃຫ້ເບິ່ງເພງສັນລະເສີນບົດທີ 133. ເພງສັນລະເສີນບົດທີ 133 ຂໍ້ທີ 1. ຊ່າງດີແທ້ໆ, ຊ່າງສຸກໃຈອີ່ຫຼີ ທີ່ປະຊາຊົນຂອງພະເຈົ້າຢູ່ກັນດ້ວຍຄວາມປອງດອງຢ່າງນີ້, ດັ່ງນ້ຳມັນອັນດີເລີດທີ່ໄຫຼລົງຈາກຫົວ ແລະ ໜວດຂອງອາໂລນ ແລະ ຕາມຄໍເສື້ອຄຸມເພິ່ນ. ເປັນດັ່ງນ້ຳໝອກຄ້າງທີ່ເທິງພູເຮໂມນ ຕົກລົງອາບຊີໂອນ, ເມືອງທີ່ຕັ້ງຢູ່ເນີນພູນັ້ນ, ເຊິ່ງພະເຈົ້າໄດ້ສັນຍາເຖິງພອນຂອງພະອົງ ເປັນພະພອນໃຫ້ມີຊີວິດດຳລົງຢູ່ຢ່າງບໍ່ສິ້ນສຸດ. ນັ້ນແມ່ນຖືກຕ້ອງ. ເນື່ອງຈາກພະເຈົ້າໄດ້ຊົງສັນຍາຈະໃຫ້ຊີວິດນິລັນໃນຊີໂອນ, ປະຊາຊົນຂອງພະເຈົ້າໃນສະໄໝສຸດທ້າຍຕ້ອງໄປຊີໂອນ. ນີ້ແມ່ນສຽງຂອງພະເຈົ້າ. ນີ້ແມ່ນຄຳສັ່ງສອນຂອງພະເຈົ້າ, ຖ້ອຍຄຳແຫ່ງອວຍພະພອນຂອງພວກເຮົາ, ບໍ່ແມ່ນບໍ? ຂໍໃຫ້ເຮົາເບິ່ງໃນເພງສັນລະເສີນ ບົດທີ 132, ບົດທີ 132 ຂໍ້ທີ 12. ຖ້າລູກຊາຍເຈົ້າສັດຊື່ຕໍ່ຄຳໝັ້ນສັນຍາຂອງເຮົາ ຕະຫຼອດທັງຂໍ້ຄຳສັ່ງທີ່ເຮົາໄດ້ໃຫ້ແກ່ເຂົານັ້ນ, ແລ້ວລູກຊາຍຂອງເຂົາກໍຈະໄດ້ເປັນກະສັດຄືກັນ, ເພື່ອສືບຕໍ່ເປັນກະສັດທຸກຍຸກທຸກສະໄໝແທນເຈົ້າ. ພະເຈົ້າໄດ້ຊົງເລືອກເຟ້ນເອົາພູຊີໂອນເປັນບ່ອນດຳລົງຢູ່ຂອງພະອົງ. ມີຫຼາຍກວ່າ 850 ນິກາຍໃນໂລກນີ້ ທີ່ອ້າງຕົນວ່າເຊື່ອໃນພະເຈົ້າ. ແຕ່ຢ່າງໃດກໍຕາມ, ພະເຈົ້າໄດ້ຊົງເລືອກເອົາພຽງແຕ່ຊີໂອນ, ບໍ່ແມ່ນບ່ອນອື່ນ. ພະເຈົ້າໄດ້ເລືອກເຟ້ນເອົາພູຊີໂອນ. ເປັນຫຍັງພະເຈົ້າຈຶ່ງຊົງເລືອກເອົາພູຊີໂອນ? ຢາກຕັ້ງພູນີ້ໃຫ້ເປັນທີ່ປະທັບຂອງພະເຈົ້າ. ເວົ້າອີກຢ່າງໜຶ່ງວ່າ, ພະເຈົ້າໄດ້ຊົງເລືອກເອົາຊີໂອນເປັນດັ່ງບ້ານຂອງພະອົງ, ບ່ອນທີ່ພະອົງຊົງດຳລົງຢູ່ຕະຫຼອດໄປ. ນີ້ຄືບ່ອນທີ່ເຮົາຈະຢູ່ສືບໄປ, ພະອົງກ່າວຈາ. ນີ້ຄືບ່ອນທີ່ເຮົາຕ້ອງການປົກຄອງດ້ວຍ. ເຮົາຈະຈັດຫາໃຫ້ພູຊີໂອນຕາມທີ່ຕ້ອງການ. ຄົນທຸກຈົນຈະມີອາຫານກິນອີ່ມທ້ອງ. ເຮົາຈະອວຍພອນທຸກສິ່ງທີ່ປະໂລຫິດກະທຳ. ຊາວເມືອງຈະຮ້ອງລຳທຳເພງຢ່າງຊົມຊື່ນ. ພະຄຳພີໄດ້ກ່າວໄວ້ວ່າ ຊີໂອນແມ່ນບ່ອນດຳລົງຢູ່ຕະຫຼອດໄປຂອງພະເຈົ້າ, ບໍ່ແມ່ນບ່ອນດຳລົງຢູ່ຊົ່ວຄາວຂອງພະເຈົ້າ. ຊີໂອນແມ່ນບ່ອນພັກຜ່ອນຂອງພະເຈົ້າ ຈົນກວ່າອານາຈັກສະຫວັນຈະມາເຖິງ. ຕະຫຼອດໄປ ໝາຍເຖິງບໍ່ສິ້ນສຸດ, ບໍ່ແມ່ນບໍ? ເນື່ອງຈາກພະເຈົ້າໄດ້ຊົງເລືອກເຟ້ນເອົາພູຊີໂອນເປັນບ່ອນພັກຜ່ອນຂອງພະອົງ ແລະ ບ່ອນດຳລົງຢູ່ຕະຫຼອດໄປ, ປະຊາຊົນຂອງພະເຈົ້າໃນຍຸກສຸດທ້າຍນີ້ຈຶ່ງຕ້ອງໄປຊີໂອນ. ດັ່ງນັ້ນ, ບາງຄົນອາດຄິດວ່າ ຂ້ອຍຢາກໄປຊີໂອນ ເພາະເປັນບ່ອນທີ່ດີ. ພວກເຮົາບໍ່ຄວນຮູ້ວ່າຊີໂອນຢູ່ບ່ອນໃດບໍ? ຊີໂອນແມ່ນຢູ່ໃສ? ຂໍໃຫ້ພວກເຮົາສຶກສາຕື່ມອີກກ່ຽວກັບເລື່ອງນີ້ ໂດຍການເບິ່ງພະຄຳເອຊາຍາບົດທີ 33 ຂໍ້ທີ 20. ເບິ່ງທີ່ພູຊີໂອນພຸ້ນດູ, ນະຄອນທີ່ພວກເຮົາສະຫຼອງເທດສະການຕ່າງໆ. ດ້ວຍຈິດວິນຍານ, ຊີໂອນແມ່ນຄຣິສຕະຈັກທີ່ປະຕິບັດຕາມເທດສະການຕ່າງໆຂອງພະເຈົ້າ. ເບິ່ງທີ່ພູຊີໂອນພຸ້ນດູ, ນະຄອນທີ່ພວກເຮົາສະຫຼອງເທດສະການຕ່າງໆ. ເບິ່ງກຸງເຢຣູຊາເລັມພຸ້ນດູ, ຊ່າງເປັນບ່ອນປອດໄພທີ່ໜ້າຢູ່ແທ້ໆ, ເປັນດັ່ງຜ້າເຕັນທີ່ຈະບໍ່ຖືກຍົກຍ້າຍຈັກເທື່ອ, ເຊິ່ງຫຼັກສຽບບໍ່ເຄີຍຖອນອອກ ແລະ ເຊືອກເໜັງກໍບໍ່ເຄີຍຂາດ. ພະຜູ້ເປັນເຈົ້າຈະໃຫ້ພວກເຮົາເຫັນສະຫງ່າລາສີຂອງພະອົງ. ພວກເຮົາຈະໄດ້ຢູ່ໃກ້ແມ່ນ້ຳລຳທານອັນກວ້າງໃຫຍ່, ແຕ່ເຮືອຂອງເຫຼົ່າສັດຕູຈະບໍ່ໄດ້ຈອດຢູ່ໃນທີ່ນັ້ນ. ເຊືອກກາງຜ້າໃບຂອງເຮືອກໍບໍ່ມີປະໂຫຍດ, ຜ້າໃບແລ່ນເຮືອກໍໃຊ້ການບໍ່ໄດ້. ພວກເຈົ້າຈະຍຶດຊັບສົມບັດອັນມະຫາສານຂອງກອງທັບເຫຼົ່າສັດຕູຈົນໝົດ. ແມ່ນແຕ່ຄົນຂາພິການກໍໄດ້ຮັບສ່ວນແບ່ງ. ພະຜູ້ເປັນເຈົ້າເອງຈະເປັນກະສັດຂອງພວກເຮົາ. ພະອົງຈະປົກຄອງ ແລະ ປ້ອງກັນພວກເຮົາໄວ້. ບໍ່ມີໃຜທີ່ຢູ່ໃນດິນແດນຂອງພວກເຮົາຈະຈົ່ມວ່າຕົນເຈັບໄຂ້ໄດ້ປ່ວຍ ແລະ ການບາບທັງໝົດຂອງພວກເຮົາ ຄືຜູ້ທີ່ຢູ່ໃນຊີໂອນ ຈະເປັນແນວໃດ? ຈະໄດ້ຮັບອະໄພ. ມີບັນທຶກໄວ້ວ່າ ພະເຈົ້າຈະຊົງອະໄພການບາບໃຫ້ແກ່ຜູ້ທີ່ດຳລົງຢູ່ໃນຊີໂອນ ແລະ ຊົງປະທານຄວາມພົ້ນແກ່ພວກເຂົາ. ພະເຈົ້າຜູ້ທີ່ຊົງໄດ້ສ້າງຕັ້ງພະບັນຍັດແຫ່ງຄຳໝັ້ນສັນຍາໃໝ່ນັ້ນ ຈະຊົງຢູ່ກັບພວກເຮົາໃນຊີໂອນ, ບ່ອນທີ່ພວກເຮົາສາມາດປະຕິບັດຕາມເທດສະການຕ່າງໆຂອງພະເຈົ້າ. ເມື່ອເວົ້າເຖິງເທດສະການຕ່າງໆໃນລະບຽບພວກເລວີ ບົດທີ 23 ແລ້ວ, ມີເທດສະການປະຈຳອາທິດ ເຊິ່ງແມ່ນມື້ພະ ແລະ ເທດສະການປະຈຳປີທັງເຈັດ. ເທດສະການປະຈຳປີມີເທດສະການຫຍັງແດ່? ເທດສະການປັດສະຄາ, ເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ເທດສະການວັນແຫ່ງຜົນຜະລິດທຳອິດ, ເທດສະການເກັບກ່ຽວ ເຊິ່ງແມ່ນເທດສະການເພັນເຕກອດ, ເທດສະການເປົ່າແກ, ມື້ລຶບລ້າງບາບໃຫຍ່ ແລະ ເທດສະການປຸກຕູບຢູ່. ນີ້ແມ່ນເທດສະການຕ່າງໆທີ່ພະເຈົ້າໄດ້ຊົງສ້າງຂຶ້ນເພື່ອພວກເຮົາ. ຢ່າງໃດກໍຕາມ, ເຖິງແມ່ນວ່າມີຫຼາຍນິກາຍໃນໂລກນີ້, ກໍບໍ່ມີໃຜປະຕິບັດຕາມເທດສະການຕ່າງໆເຫຼົ່ານີ້. ບໍ່ໜ້າປະຫຼາດໃຈບໍ? ຢ່າງໃດກໍຕາມ, ພະເຈົ້າຂອງພວກເຮົາໄດ້ຊົງສ້າງຕັ້ງຄຣິສຕະຈັກທີ່ປະຕິບັດຕາມເທດສະການຕ່າງໆເຫຼົ່ານີ້ຂຶ້ນ. ຊື່ຂອງຄຣິສຕະຈັກນັ້ນແມ່ນຄຣິສຕະຈັກຂອງພະເຈົ້າ. ຄຣິສຕະຈັກຂອງພະເຈົ້າແມ່ນຄຣິສຕະຈັກແຫ່ງດຽວໃນໂລກນີ້ ທີ່ປະຕິບັດຕາມເທດສະການສາມປາງເຈັດຊະນິດ ແລະ ມື້ພະ. ດັ່ງນັ້ນ, ພວກເຮົາສາມາດເຂົ້າໃຈເລື່ອງນີ້ໄດ້ຢ່າງງ່າຍດາຍຄືວ່າ ພະເຈົ້າຊົງສະຖິດຢູ່ໃນຄຣິສຕະຈັກໃດ? ພວກເຮົາຄວນໄປບ່ອນໃດເພື່ອຮັບເອົາຊີວິດນິລັນ ແລະ ອະໄພການບາບ? ສະນັ້ນ, ແມ່ນໃຜທີ່ໄດ້ສ້າງບ່ອນດຳລົງຢູ່ຂອງພະເຈົ້າ, ບ່ອນທີ່ພວກເຮົາສາມາດຮັບຊີວິດນິລັນ ແລະ ອະໄພການບາບໄດ້? ໃນມື້ນີ້, ພວກເຮົາຕ້ອງເຂົ້າໃຈສິ່ງເຫຼົ່ານີ້. ຊີໂອນ, ນະຄອນແຫ່ງເທດສະການຕ່າງໆນັ້ນແມ່ນຄຣິສຕະຈັກຂອງພະເຈົ້າ. ພວກເຮົາບໍ່ຄວນລະເລີຍກ່ຽວກັບເລື່ອງເຫຼົ່ານີ້. ພວກເຮົາຄວນຊອກຫາພະເຈົ້າຂອງພວກເຮົາ, ຜູ້ທີ່ຊົງສະຖິດຢູ່ກັບພວກເຮົາ ເປັນດັ່ງພະເຈົ້າອົງຊົງລິດ. ນີ້ແມ່ນເຫດຜົນທີ່ພະເຈົ້າໄດ້ຊົງທຳນວາຍກ່ຽວກັບຊີໂອນຫຼາຍເທື່ອຜ່ານພະຄຳພີ ແລະ ບັນດາຜູ້ປະກາດພະຄຳ. ສະນັ້ນ, ປະຊາຊົນຂອງພະເຈົ້າຈຶ່ງສາມາດພົບພະເຈົ້າໄດ້. ໃນມື້ນີ້, ຂໍໃຫ້ພວກເຮົາສຶກສາຄຳທຳນວາຍຕ່າງໆກ່ຽວກັບຊີໂອນໃນພະຄຳພີນຳກັນ. ດັ່ງທີ່ພວກເຮົາຮູ້ວ່າ ມີຊີໂອນຢູ່ສອງປະເພດ, ຊີໂອນຝ່າຍຮ່າງກາຍ ແລະ ຊີໂອນຝ່າຍຈິດວິນຍານ. ດ້ວຍຮ່າງກາຍ, ຊີໂອນແມ່ນຢູ່ໃນປະເທດປາເລສະຕິນ, ບ່ອນທີ່ຊາວອິດສະຣາເອນອາໄສຢູ່. ກະສັດດາວິດໄດ້ສ້າງຊີໂອນຝ່າຍຮ່າງກາຍຂຶ້ນ. ສະນັ້ນ, ແມ່ນໃຜຈະສ້າງຊີໂອນຝ່າຍຈິດວິນຍານ? ພະຄຳພີໄດ້ກ່າວໄວ້ວ່າ ພະເຢຊູຄຣິດຈະຊົງສ້າງຊີໂອນຂຶ້ນ. ຂໍໃຫ້ພວກເຮົາຢືນຢັນເລື່ອງນີ້ໂດຍການເບິ່ງໃນເອເຊກຽນບົດທີ 37, ເອເຊກຽນບົດທີ 37 ຂໍ້ທີ 24. ຜູ້ຮັບໃຊ້ຂອງເຮົາດັ່ງດາວິດຈະເປັນກະສັດຂອງເຂົາ, ເຂົາທັງໝົດຈະຖືກຮວມເຂົ້າກັນຢູ່ພາຍໃຕ້ຜູ້ປົກຄອງຄົນດຽວ ແລະ ຈະເຮັດຕາມບັນຍັດຕ່າງໆຂອງເຮົາຢ່າງຊື່ສັດ. ເຂົາຈະອາໄສຢູ່ໃນດິນແດນທີ່ເຮົາໄດ້ມອບໃຫ້ແກ່ຢາໂຄບຜູ້ຮັບໃຊ້ຂອງເຮົາ, ຄືດິນແດນບ່ອນທີ່ປູ່ຍ່າຕາຍາຍຂອງເຂົາໄດ້ອາໄສຢູ່. ເຂົາຈະອາໄສຢູ່ທີ່ນັ້ນຕະຫຼອດໄປ ແລະ ລູກຂອງເຂົາຕະຫຼອດທັງເຊື້ອສາຍທຸກຄົນກໍຈະອາໄສຢູ່ທີ່ນັ້ນດ້ວຍ. ຜູ້ຮັບໃຊ້ຂອງເຮົາດັ່ງດາວິດຈະເປັນກະສັດປົກຄອງເຂົາຕະຫຼອດໄປ. ເມື່ອຜູ້ປະກາດພະຄຳເອເຊກຽນໄດ້ຂຽນຄຳທຳນວຍນັ້ນ, ກະສັດດາວິດຝ່າຍຮ່າງກາຍໄດ້ຕາຍໄປດົນນານແລ້ວ. ຢ່າງໃດກໍຕາມ, ພະເຈົ້າໄດ້ຊົງກ່າວວ່າ ຜູ້ຮັບໃຊ້ຂອງເຮົາດັ່ງດາວິດຈະເປັນກະສັດ. ໃນພະຄຳນີ້, ກະສັດດາວິດບໍ່ໄດ້ໝາຍເຖິງກະສັດດາວິດດ້ວຍຮ່າງກາຍ. ພະເຈົ້າໄດ້ຊົງສະແດງໃຫ້ພວກເຮົາໂດຍຜ່ານຄຳທຳນວຍເຖິງຜູ້ທີ່ຈະສະເດັດມາໃນນາມຂອງກະສັດດາວິດ, ເປັນດັ່ງບຸກຄົນແຫ່ງຄຳທຳນວຍ. ພະຄຳພີອະທິບາຍວ່າ ກະສັດດາວິດຈະປົກຄອງຕະຫຼອດໄປ. ສະນັ້ນ, ຜູ້ຮັບໃຊ້ຂອງເຮົາດັ່ງດາວິດໃນເອເຊກຽນບົດທີ 37 ນັ້ນແມ່ນໃຜ? ຂໍໃຫ້ພວກເຮົາຄົ້ນຫາຄຳຕອບນຳກັນ ໂດຍການເບິ່ງໃນພະຄຳລູກາບົດທີ 1 ຂໍ້ທີ 31, ລູກາບົດທີ 1 ຂໍ້ທີ 31. ເຈົ້າຈະຕັ້ງທ້ອງ ແລະ ເກີດລູກຊາຍຜູ້ໜຶ່ງ ແລະ ເຈົ້າຈະໃສ່ຊື່ໃຫ້ກຸມານນີ້ວ່າເຢຊູ. ກຸມານນັ້ນຈະເປັນໃຫຍ່ ແລະ ຈະເປັນທີ່ເອີ້ນວ່າບຸດຂອງພະເຈົ້າອົງສູງສຸດ. ພະຜູ້ເປັນເຈົ້າ, ອົງເປັນພະເຈົ້າຈະໃຫ້ເພິ່ນເປັນກະສັດ, ດັ່ງທີ່ໄດ້ເຮັດໃຫ້ດາວິດບັນພະບຸລຸດຂອງເພິ່ນໄດ້ເປັນ, ແລະ ເພິ່ນຈະເປັນກະສັດແຫ່ງເຊື້ອສາຍຂອງຢາໂຄບຕະຫຼອດໄປ. ການປົກຄອງຂອງເພິ່ນຈະບໍ່ສິ້ນສຸດເປັນຈັກເທື່ອ. ນີ້ແມ່ນການປະສູດຂອງພະເຢຊູ. ທູດສະຫວັນກັບລີເອນໄດ້ປາກົດ ແລະ ໄດ້ເປັນພິຍານເຖິງຄຳທຳນວຍນີ້. ທູດສະຫວັນກັບລີເອນໄດ້ກ່າວວ່າ ເພິ່ນຈະນັ່ງເທິງບັນລັງຂອງດາວິດ ແລະ ເພິ່ນຈະເປັນກະສັດແຫ່ງເຊື້ອສາຍຂອງຢາໂຄບຕະຫຼອດໄປ. ດັ່ງເຊັ່ນນີ້, ພະເຈົ້າໄດ້ຊົງສຳເລັດຄຳທຳນວຍໃນເອເຊກຽນບົດທີ 37. ດາວິດຝ່າຍຮ່າງກາຍ ແລະ ດາວິດຝ່າຍຈິດວິນຍານ. ກະສັດດາວິດຝ່າຍຮ່າງກາຍໄດ້ສ້າງຊີໂອນຝ່າຍຮ່າງກາຍຂຶ້ນ. ດັ່ງນັ້ນ, ພວກເຮົາສາມາດເຊື່ອຢ່າງໜັກແໜ້ນວ່າ ດາວິດຝ່າຍຈິດວິນຍານຈະສ້າງຊີໂອນຝ່າຍຈິດວິນຍານຂຶ້ນ. ຂໍໃຫ້ເຮົາຄົ້ນເບິ່ງວ່າ ດາວິດຝ່າຍຮ່າງກາຍໄດ້ຍຶດຄອງເອົາຊີໂອນຝ່າຍຮ່າງກາຍ ແລະ ໄດ້ສ້າງ. ເບິ່ງໃນ 2 ຊາມູເອນບົດທີ 5, 2 ຊາມູເອນບົດທີ 5 ຂໍ້ທີ 7. ແຕ່ກະສັດດາວິດຍຶດເອົາປ້ອມປ້ອງກັນພູຊີໂອນໄດ້, ເພິ່ນຈຶ່ງໃສ່ຊື່ໃຫ້ບ່ອນນີ້ວ່າ ເມືອງຂອງດາວິດ. ໃນທີ່ນີ້, ພວກເຮົາສາມາດເຫັນໄດ້ວ່າ ວຽກງານທຳອິດທີ່ດາວິດໄດ້ເຮັດເມື່ອເປັນກະສັດນັ້ນແມ່ນການສ້າງຊີໂອນ. ດັ່ງນັ້ນ, ເມື່ອພວກເຮົາເຂົ້າໃຈເລື່ອງລາວຂອງກະສັດດາວິດຢ່າງຄົບຖ້ວນແລ້ວ, ພວກເຮົາກໍຈະສາມາດເຂົ້າໃຈກ່ຽວກັບຊີໂອນຢ່າງຄົບຖ້ວນເຊັ່ນກັນ. ດາວິດຝ່າຍຮ່າງກາຍໄດ້ສ້າງຊີໂອນຝ່າຍຮ່າງກາຍຂຶ້ນ. ນີ້ສະແດງວ່າພະເຢຊູຄຣິດ ຜູ້ທີ່ຊົງເປັນດາວິດຝ່າຍຈິດວິນຍານ ຈະຊົງສ້າງຊີໂອນຝ່າຍຈິດວິນຍານ, ຄືບ່ອນທີ່ພວກເຮົາສາມາດປະຕິບັດຕາມເທດສະການຕ່າງໆຂອງພະເຈົ້າ. ເມື່ອພວກເຮົາເບິ່ງເອຊາຍາບົດທີ 33 ຂໍ້ທີ 20 ມີຂຽນໄວ້ວ່າ, ເບິ່ງທີ່ພູຊີໂອນພຸ້ນດູ, ນະຄອນທີ່ສະຫຼອງເທດສະການຕ່າງໆຂອງພະເຈົ້າ. ດາວິດໄດ້ສ້າງຊີໂອນຂຶ້ນ, ນີ້ໝາຍຄວາມວ່າພະເຢຊູໄດ້ຊົງສ້າງບ່ອນທີ່ພວກເຮົາສາມາດສະຫຼອງເທດສະການຕ່າງໆຂອງພະເຈົ້າ. ຂໍໃຫ້ພວກເຮົາຄົ້ນເບິ່ງນຳກັນກ່ຽວກັບວ່າ ພະເຢຊູໄດ້ຊົງສ້າງເທດສະການຕ່າງໆແຫ່ງຄຳໝັ້ນສັນຍາໃໝ່ຂອງພະເຈົ້າ. ຂໍໃຫ້ເບິ່ງໃນມັດທາຍບົດທີ 26 ຂໍ້ທີ 17. ໃນມື້ທີໜຶ່ງຂອງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ພວກສາວົກໄດ້ມາຫາພະເຢຊູ ແລະ ຖາມພະອົງວ່າ, ທ່ານຢາກໃຫ້ພວກຜູ້ຂ້າຈັດແຈງອາຫານປາສຄາສຳລັບທ່ານຢູ່ທີ່ໃດ? ຈົ່ງເຂົ້າໄປຫາຄົນໜຶ່ງຢູ່ໃນກຸງ, ພະອົງຕອບເຂົາ ແລະ ບອກລາວວ່າ, ອາຈານບອກວ່າ, ເວລາຂອງເຮົາໃກ້ເຂົ້າມາແລ້ວ, ພວກສາວົກຂອງເຮົາກັບເຮົາຈະສະຫຼອງປາສຄາທີ່ບ້ານຂອງເຈົ້າ. ໃນທ່າມກາງຊາມປາງເຈັດຊະນິດນັ້ນ, ເທດສະການປາສຄາແມ່ນເທດສະການທຳອິດ. ພະເຢຊູໄດ້ຊົງປະຕິບັດຕາມເທດສະການປາສຄາ ແລະ ໄດ້ຊົງສ້າງຄຳໝັ້ນສັນຍາໃໝ່ໃນເທດສະການປາສຄາ. ຂໍໃຫ້ເບິ່ງໃນໂຢຮັນບົດທີ 7, ໂຢຮັນບົດທີ 7 ຂໍ້ທີ 2. ເທດສະການປຸກຕູບຢູ່ຂອງຊາວຢິວກໍໃກ້ເຂົ້າມາແລ້ວ. ພວກນ້ອງຊາຍຂອງພະອົງຈຶ່ງບອກພະອົງວ່າ, ເມື່ອພວກທ່ານເບິ່ງໃນພະຄຳຂໍ້ທີ 14, ພວກເຮົາສາມາດເຫັນໄດ້ວ່າ ພໍເທດສະການດຳເນີນໄປໄດ້ເຄິ່ງໜຶ່ງແລ້ວ. ເມື່ອພວກທ່ານອ່ານພະຄຳຂໍ້ທີ 37, ພວກເຮົາສາມາດເຫັນວ່າພະເຢຊູຊົງກຳລັງປະຕິບັດຕາມເທດສະການປຸກຕູບ ໂດຍຊົງກ່າວວ່າ, ຜູ້ໃດກໍຕາມທີ່ຫິວນ້ຳ ໃຫ້ມາຫາເຮົາ ແລະ ດື່ມ. ໃນມື້ສຸດທ້າຍ ອັນເປັນມື້ສຳຄັນທີ່ສຸດຂອງເທດສະການ, ໃນກິດຈະການບົດທີ 2 ຂໍ້ທີ 1 ມີບັນທຶກໄວ້ວ່າ, ເມື່ອຮອດມື້ເພັນເຕກອດ, ບັນດາຄົນເຊື່ອຖືທັງໝົດໃນທີ່ນັ້ນກໍໄດ້ມາເຕົ້າໂຮມກັນຢູ່ບ່ອນດຽວ. ມື້ເພັນເຕກອດແມ່ນເທດສະການເກັບກ່ຽວໃນສະໄໝພັນທະສັນຍາເດີມ. ເທດສະການເກັບກ່ຽວແມ່ນມື້ໜຶ່ງຫຼັງຈາກ 49 ມື້. ນີ້ແມ່ນເຫດຜົນທີ່ເອີ້ນວ່າເທດສະການເກັບກ່ຽວ. ໃນສະໄໝພັນທະສັນຍາໃໝ່, ເທດສະການນີ້ຖືກເອີ້ນວ່າເທດສະການເພັນເຕກອດ. ປະຊາຊົນຂອງພະເຈົ້າໃນຄຣິສຕະຈັກຕອນຕົ້ນໄດ້ປະຕິບັດຕາມເທດສະການທັງໝົດຕາມພະປະສົງຂອງພະເຢຊູ, ເທດສະການປາສຄາ, ເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ເທດສະການເພັນເຕກອດ ແລະ ເທດສະການປຸກຕູບ. ເທດສະການເຫຼົ່ານີ້ແມ່ນຢູ່ໃນພະຄຳພີ. ພະເຢຊູ ແລະ ບັນດາສາວົກຂອງພະອົງໄດ້ປະຕິບັດຕາມເທດສະການເຫຼົ່ານີ້ຢ່າງງົດງາມ. ພວກເຂົາຍັງໄດ້ປະຕິບັດຕາມມື້ພະເຊັ່ນກັນ. ຢ່າງໃດກໍຕາມ, ອີງຕາມຄຳທຳນວາຍຕ່າງໆໃນພະຄຳພີ, ຊີໂອນ, ບ່ອນທີ່ພວກເຮົາປະຕິບັດຕາມເທດສະການຕ່າງໆຂອງພະເຈົ້າ, ຈະຖືກລຶບລ້າງ. ຂໍໃຫ້ພວກເຮົາຢືນຢັນເລື່ອງນີ້ໂດຍເບິ່ງໃນພະຄຳດານີເອນບົດທີ 7, ດານີເອນບົດທີ 7 ຂໍ້ທີ 25. ເພິ່ນຈະເວົ້າຕໍ່ສູ້ພະເຈົ້າອົງສູງສຸດ. ໃນທີ່ນີ້, ອົງສູງສຸດໝາຍເຖິງພະເຈົ້າ, ແມ່ນບໍ່? ເນື່ອງຈາກວ່າເພິ່ນແມ່ນຜູ້ທີ່ຕໍ່ສູ້ພະເຈົ້າ ແລະ ເປັນສັດຕູ. ສະນັ້ນ, ເພິ່ນຜູ້ທີ່ຈະເວົ້າຕໍ່ສູ້ພະເຈົ້ານັ້ນແມ່ນຊາຕານ. ຊາຕານຈະເວົ້າຕໍ່ສູ້ພະເຈົ້າອົງສູງສຸດ ແລະ ຈະຂົ່ມເຫງປະຊາຊົນຂອງພະເຈົ້າ ແລະ ເຮັດຫຍັງອີກ? ພະຍາຍາມປ່ຽນແປງກົດໝາຍ ແລະ ມື້ສະຫຼອງຕ່າງໆທາງສາສະໜາ ແລະ ປະຊາຊົນຂອງພະເຈົ້າຈະຢູ່ໃຕ້ອຳນາດຂອງເພິ່ນເປັນເວລາ 3 ປີເຄິ່ງ. ເພິ່ນຈະພະຍາຍາມປ່ຽນແປງກົດໝາຍ ແລະ ມື້ສະຫຼອງຕ່າງໆ. ໝາຍຄວາມວ່າ ຊາຕານຈະເຮັດແນວໃດກັບເທດສະການບໍລິສຸດຂອງພະເຈົ້າ? ມັນຈະທຳລາຍເທດສະການຂອງພະເຈົ້າ. ຄວາມຈິງທີ່ເທດສະການຕ່າງໆຂອງພະເຈົ້າຈະຖືກລຶບລ້າງ ໄດ້ສະແດງເຖິງວ່າຊີໂອນຈະຖືກທຳລາຍ. ຊີໂອນແມ່ນບ່ອນທີ່ພວກເຮົາປະຕິບັດຕາມເທດສະການຕ່າງໆຂອງພະເຈົ້າ. ຢ່າງໃດກໍຕາມ, ເທດສະການຕ່າງໆຈະຖືກລຶບລ້າງໄປ. ນັ້ນໝາຍຄວາມວ່າ ຊີໂອນຝ່າຍຈິດວິນຍານຈະຖືກທຳລາຍ. ເມື່ອພວກທ່ານອ່ານພະຄຳນີ້, ເພິ່ນຈະພະຍາຍາມປ່ຽນແປງກົດໝາຍ ແລະ ມື້ສະຫຼອງຕ່າງໆທາງສາສະໜາ. ໃນພະຄຳພີກ່າວວ່າ ຊາຕານຈະພະຍາຍາມປ່ຽນແປງກົດໝາຍ ແລະ ເທດສະການຕ່າງໆ. ພະຄຳພີທຳນວາຍວ່າ ຊາຕານຈະເຮັດສິ່ງເຫຼົ່ານີ້. ຜູ້ປະກາດພະຄຳເອຊາຍາໄດ້ສະຫຼຸບກ່ຽວກັບເລື່ອງນີ້ ໂດຍກ່າວວ່າ ຊີໂອນຈະຮົກຮ້າງເພພັງ. ຂໍໃຫ້ເບິ່ງໃນເອຊາຍາບົດທີ 51 ຂໍ້ທີ 3. ເຮົາຈະໃຫ້ເມດຕາຕໍ່ກຸງເຢຣູຊາເລັມ, ຕໍ່ຄົນທັງໝົດທີ່ຢູ່ໃນບ່ອນຮົກຮ້າງເພພັງນັ້ນ. ດ້ວຍຈິດວິນຍານ ໝາຍຄວາມວ່າເທດສະການຕ່າງໆຂອງພະເຈົ້າຈະຖືກລຶບລ້າງໄປ. ຊາຕານຈະປ່ຽນແປງ ແລະ ລຶບລ້າງເທດສະການຕ່າງໆ ແລະ ກົດໝາຍຂອງພະເຈົ້າ. ໃນປຶ້ມພະຄຳເອຊາຍາ, ເຫດການນີ້ໄດ້ຖືກພັນລະນາໄວ້ເປັນດັ່ງ ຊີໂອນຈະຮົກຮ້າງເພພັງ. ເຖິງວ່າດິນແດນນັ້ນຈະເປັນຖິ່ນແຫ້ງແລ້ງກັນດານ, ເຮົາກໍຈະໃຫ້ກາຍເປັນສວນອຸທະຍານໄດ້. ຈາກພື້ນດິນແຫ້ງຂາດນ້ຳຫຼໍ່ລ້ຽງໃຫ້ເກີດຜົນ, ກໍຈະເປັນດັ່ງສວນເອເດນທີ່ເຮົາໄດ້ສ້າງໄວ້. ແລ້ວທີ່ນັ້ນກໍຈະມີຄວາມຊົມຊື່ນຍິນດີຫຼາຍ, ມີທັງສຽງຮ້ອງລຳທຳເພງ, ຍົກຍໍຂອບພະຄຸນດ້ວຍ. ອີງຕາມຄຳທຳນວາຍນີ້, ຊີໂອນຕ້ອງຖືກສ້າງຂຶ້ນມາໃໝ່ ແລະ ໄດ້ຮັບການຟື້ນຟູ. ຊາຕານໄດ້ປ່ຽນແປງກົດໝາຍ ແລະ ມື້ສະຫຼອງຕ່າງໆ ໂດຍການລຶບລ້າງເທດສະການຕ່າງໆຂອງພະເຈົ້າ. ຄວາມຈິງທີ່ເທດສະການຕ່າງໆຂອງພະເຈົ້າຈະຖືກລຶບລ້າງໄປນັ້ນ ໝາຍຄວາມວ່າຊີໂອນຈະຖືກທຳລາຍ. ຢ່າງໃດກໍຕາມ, ອີງຕາມຄຳທຳນວາຍໃນເອຊາຍາບົດທີ 51, ພະເຈົ້າຈະຊົງສ້າງຊີໂອນ ເຊິ່ງໄດ້ຮົກຮ້າງເພພັງໄປແລ້ວນັ້ນ ໃຫ້ກັບມາເປັນສວນອຸທະຍານອີກ ແລະ ຈາກດິນແຫ້ງຂາດນ້ຳຫຼໍ່ລ້ຽງໃຫ້ເກີດຜົນ ກໍຈະເປັນດັ່ງສວນເອເດນ. ເມື່ອໃດທີ່ມື້ນັ້ນຈະມາເຖິງ? ຂໍໃຫ້ເຮົາຄົ້ນເບິ່ງໃນພະຄຳມີກາບົດທີ 4 ຂໍ້ທີ 1. ເມື່ອໃດທີ່ເຫດການເຫຼົ່ານີ້ຈະເກີດຂຶ້ນ? ໃນສະໄໝສຸດທ້າຍ. ໃນຍຸກຈະມາເຖິງ, ພູໜ່ວຍທີ່ພະວິຫານຕັ້ງຢູ່ອາໄສຈະສູງກວ່າພູໜ່ວຍໃດໆທີ່ຕັ້ງຢູ່ທີ່ນັ້ນ. ພູໜ່ວຍນັ້ນຈະສູງກວ່າບັນດາເນີນພູທັງປວງ. ຫຼາຍໆຊົນຊາດຈະຫຼັ່ງໄຫຼມາຍັງພູໜ່ວຍນີ້. ໃຫ້ໝູ່ເຮົາຂຶ້ນໄປທີ່ເນີນພູພະຜູ້ເປັນເຈົ້າຊາ, ປະຊາຊົນຂອງເຂົາເວົ້າຈາ, ຍັງວິຫານພະເຈົ້າແຫ່ງຊາດອິດສະຣາເອນນັ້ນ, ເພາະພະອົງຈະສັ່ງສອນສິ່ງທີ່ຢາກໃຫ້ໝູ່ເຮົາທຳຕາມ. ໝູ່ເຮົາຈະຍ່າງຕາມທາງທີ່ພະອົງໄດ້ເລືອກໄວ້. ຄຳສັ່ງສອນຂອງພະຜູ້ເປັນເຈົ້າມາແຕ່ກຸງເຢຣູຊາເລັມ, ຈາກພູຊີໂອນ ທີ່ຊົງກ່າວຕໍ່ປະຊາຊົນຂອງພະເຈົ້າ. ໃນທີ່ນີ້, ພວກເຮົາສາມາດເຫັນໄດ້ວ່າ ໃນສະໄໝສຸດທ້າຍ, ຫຼາຍຄົນຈະຫຼັ່ງໄຫຼມາຍັງພູຊີໂອນ. ບໍ່ໄດ້ໝາຍຄວາມວ່າຊີໂອນຈະຖືກສ້າງຂຶ້ນໃໝ່ບໍ? ຖ້າຊີໂອນບໍ່ໄດ້ຖືກສ້າງຂຶ້ນ, ຫຼາຍຊົນຊາດກໍບໍ່ສາມາດເຂົ້າມາສູ່ຊີໂອນໄດ້. ໝາຍຄວາມວ່າ ຊີໂອນຈະຖືກສ້າງຂຶ້ນໃໝ່. ໃຫ້ໝູ່ເຮົາຂຶ້ນໄປທີ່ເນີນພູພະຜູ້ເປັນເຈົ້າຊາ, ປະຊາຊົນຂອງເຂົາເວົ້າຈາ, ຍັງວິຫານພະເຈົ້າແຫ່ງຊາດອິດສະຣາເອນນັ້ນ, ເພາະພະອົງຈະສັ່ງສອນສິ່ງທີ່ຢາກໃຫ້ໝູ່ເຮົາທຳຕາມ. ໝູ່ເຮົາຈະຍ່າງຕາມທາງທີ່ພະອົງໄດ້ເລືອກໄວ້. ກົດໝາຍ, ບັນດາຂໍ້ຄຳສັ່ງ ແລະ ເທດສະການຕ່າງໆຂອງພະເຈົ້າ ທັງໝົດໄດ້ຖືກລຶບລ້າງໄປ. ອີງຕາມຄຳທຳນວາຍນີ້, ພະເຈົ້າຕ້ອງຊົງສະເດັດມາອີກເທື່ອໜຶ່ງ ແລະ ຊົງຟື້ນຟູທຸກບັນຍັດແຫ່ງຄຳໝັ້ນສັນຍາໃໝ່ໃນສະໄໝສຸດທ້າຍ, ບໍ່ແມ່ນບໍ? ມີບັນທຶກໄວ້ວ່າ, ດັ່ງນັ້ນ, ພວກເຮົາຈຶ່ງຈະສາມາດຍ່າງຕາມທາງຂອງພະອົງໄດ້. ເຖິງແມ່ນວ່າຊາຕານໄດ້ທຳລາຍພະບັນຍັດທຸກຢ່າງຂອງພະເຈົ້າໄປແລ້ວ, ພະເຈົ້າກໍໄດ້ຊົງຟື້ນຟູທຸກສິ່ງທຸກຢ່າງ. ພະເຈົ້າໄດ້ຊົງປ່ຽນຖິ່ນແຫ້ງແລ້ງກັນດານໃຫ້ເປັນສວນອຸທະຍານ, ປ່ຽນດິນແຫ້ງຂາດນ້ຳຫຼໍ່ລ້ຽງໃຫ້ເກີດຜົນດັ່ງສວນເອເດນຂອງພະເຈົ້າ. ເທດສະການທຸກຢ່າງຂອງພະເຈົ້າໄດ້ຖືກທຳລາຍ. ຢ່າງໃດກໍຕາມ, ໂດຍຜ່ານຜູ້ປະກາດພະຄຳມີກາ, ພະເຈົ້າໄດ້ຊົງທຳນວາຍວ່າ ທຸກໆເທດສະການແຫ່ງຄຳໝັ້ນສັນຍາໃໝ່ຈະໄດ້ຖືກຟື້ນຟູຂຶ້ນມາໃໝ່ໂດຍພະເຈົ້າ. ຜູ້ຂຽນພະຄຳບົດເພງສັນລະເສີນໄດ້ອະທິບາຍກ່ຽວກັບເລື່ອງນີ້ຢ່າງຊັດເຈນ ໂດຍເວົ້າວ່າ, ພະເຈົ້າຈະຊົງມາ ແລະ ສ້າງພູຊີໂອນທີ່ຮົກຮ້າງເພພັງຂຶ້ນໃໝ່. ຂໍໃຫ້ເບິ່ງໃນເພງສັນລະເສີນບົດທີ 102 ຂໍ້ທີ 1. ໂປດຟັງຄຳອ້ອນວອນແດ່ ພະຜູ້ເປັນເຈົ້າຂ້າ, ໂປດຟັງຄຳຂໍຮ້ອງໃຫ້ຊ່ວຍຊູດ້ວຍ. ເມື່ອຂ້າພະອົງເດືອດຮ້ອນ, ຂໍຢ່າໜີໄປຈາກເລີຍ. ເມື່ອຮ້ອງຫາໂປດຟັງ ແລະ ຟ້າວຕອບດ້ວຍ. ເບິ່ງພະຄຳຂໍ້ທີ 12. ແຕ່ພະອົງເປັນເຈົ້າຊີວິດສືບໄປ ພະເຈົ້າຂ້າ. ທຸກຊົ່ວເຊັ່ນຄົນຈະລະນຶກເຖິງພະອົງຢູ່ບໍ່ຂາດ. ພະອົງຈະລຸກຂຶ້ນມາດຳເນີນການ ແລະ ຈະສົງສານພູຊີໂອນດ້ວຍ. ເວລາແຫ່ງພະເມດຕາໄດ້ມາສູ່ເມືອງນີ້ແລ້ວໃດ, ເວລາທີ່ກຳນົດໄວ້ກໍມາຮອດມາເຖິງແລ້ວ. ພວກຜູ້ຮັບໃຊ້ຂອງພະອົງຮັກເມືອງນີ້ຫຼາຍ, ແມ່ນວ່າຖືກທຳລາຍມາແລ້ວກໍຕາມຊ່າງ. ແຕ່ເຂົາເຫຼົ່ານັ້ນກໍຍັງເມດຕາສົງສານ, ເຖິງວ່າເປັນເມືອງຮົກຮ້າງເພພັງກໍຊ່າງ. ຊົນຊາດທັງປວງຈະຢ້ານຢຳພະເຈົ້າໃດ? ກະສັດທຸກຄົນຈະຢ້ານຢຳພະລິດທານຸພາບ. ເມື່ອພະເຈົ້າເຮັດຫຍັງ? ສ້າງເມືອງພູຊີໂອນຂຶ້ນໃໝ່, ມະນຸດຈະໄດ້ເຫັນຄວາມຍິ່ງໃຫຍ່ຂອງພະອົງ. ສິ່ງໜຶ່ງທີ່ພວກເຮົາຕ້ອງເອົາໃຈໃສ່ແມ່ນຄຳວ່າ ສ້າງຂຶ້ນໃໝ່. ເມື່ອເວົ້າເຖິງການສ້າງຊີໂອນ, ບໍ່ໄດ້ເວົ້າວ່າສ້າງ, ແຕ່ແມ່ນສ້າງຂຶ້ນໃໝ່, ໝາຍຄວາມວ່າສ້າງອີກເທື່ອໜຶ່ງ. ເນື່ອງຈາກພະເຈົ້າຈະຊົງສ້າງຊີໂອນຄືນ, ເຊິ່ງໄດ້ຖືກທຳລາຍໄປແລ້ວເທື່ອໜຶ່ງນັ້ນ, ຈຶ່ງມີບັນທຶກໄວ້ວ່າ ສ້າງຂຶ້ນໃໝ່ ແທນຄຳວ່າສ້າງ. ຂໍໃຫ້ເບິ່ງໃນເພງສັນລະເສີນບົດທີ 87. ເພງສັນລະເສີນບົດທີ 87 ຂໍ້ທີ 5. ກ່ຽວກັບພູຊີໂອນນັ້ນ ຈະມີຄຳກ່າວດັ່ງນີ້ວ່າ, ທີ່ນີ້ເປັນ ປັນບ້ານເກີດເມືອງນອນແທ້ຂອງທຸກຄົນ, ຄືຂອງບັນດາຊົນຊາດທີ່ຢູ່ໃນພະນະຄອນ, ບ່ອນທີ່ພະຜູ້ຊົງລິດຍິ່ງໃຫຍ່ຈະໃຫ້ເຂັ້ມແຂງຂຶ້ນ. ພະຜູ້ເປັນເຈົ້າຈະຂຽນລາຍຊື່ຄົນທັງຫຼາຍ, ຮວມເອົາເຂົ້າເປັນຊາວກຸງເຢຣູຊາເລັມ. ພະຜູ້ຊົງລິດຍິ່ງໃຫຍ່ໃນພະຄຳຂໍ້ນີ້ແມ່ນໃຜ? ພະຜູ້ເປັນເຈົ້າເອງຈະຊົງສ້າງຊີໂອນຂຶ້ນ. ເພງສັນລະເສີນ ບົດທີ 102 ກໍເຊັ່ນກັນ, ມີກ່າວວ່າ ພະຜູ້ເປັນເຈົ້າເອງຈະຊົງສ້າງຊີໂອນຂຶ້ນໃໝ່. ຊີໂອນຝ່າຍຈິດວິນຍານຈະຖືກສ້າງຂຶ້ນໂດຍຜ່ານເທດສະການຕ່າງໆຂອງພະເຈົ້າ. ໃນເວລາທີ່ເທດສະການຕ່າງໆຂອງພະເຈົ້າຖືກລຶບລ້າງໄປນັ້ນ, ຊີໂອນກໍໄດ້ຖືກທຳລາຍໄປ. ພະຄຳພີກ່າວວ່າຢ່າງໃດກ່ຽວກັບຜູ້ທີ່ຈະສະເດັດມາ ແລະ ສ້າງຊີໂອນຂຶ້ນໃໝ່? ຖ້າພະເຈົ້າບໍ່ຊົງສະເດັດມາ, ຊີໂອນຈະສາມາດຖືກສ້າງຂຶ້ນໄດ້ບໍ່? ຊີໂອນກໍບໍ່ສາມາດຖືກສ້າງຂຶ້ນໄດ້. ໃນທຸກມື້ນີ້ ມີຫຼາຍຄຣິສຕະຈັກ ແລະ ຫຼາຍນິກາຍອ້ອມຮອບພວກເຮົາ, ດັ່ງກັບເມັດຊາຍທີ່ແຄມທະເລ. ມີຄຣິສຕະຈັກໃດບໍທີ່ປະຕິບັດຕາມເທດສະການສາມປາງເຈັດຊະນິດ? ມີຄຣິສຕະຈັກໃດບໍທີ່ປະຕິບັດຕາມເທດສະການແຫ່ງຄຳໝັ້ນສັນຍາໃໝ່? ເປັນຫຍັງພວກເຮົາບໍ່ສາມາດຄົ້ນພົບໄດ້? ເພາະວ່າພະເຈົ້າບໍ່ໄດ້ຊົງສ້າງຄຣິສຕະຈັກເຫຼົ່ານັ້ນ. ເພື່ອພະເຈົ້າຈະຊົງສ້າງຊີໂອນນັ້ນ, ພະອົງຕ້ອງນຳເອົາຄວາມຈິງຫຍັງມານຳ? ພະອົງຕ້ອງນຳເອົາເທດສະການຕ່າງໆແຫ່ງຄຳໝັ້ນສັນຍາໃໝ່ມານຳ. ຖ້າບໍ່ມີເທດສະການຕ່າງໆ, ຊີໂອນກໍບໍ່ສາມາດຖືກສ້າງຂຶ້ນມາໄດ້. ພຽງແຕ່ເມື່ອເທດສະການຕ່າງໆໄດ້ຖືກຟື້ນຟູ, ຊີໂອນຈຶ່ງສາມາດຖືກສ້າງຂຶ້ນໄດ້. ເມື່ອ 2000 ປີກ່ອນ, ພະເຈົ້າໄດ້ຊົງສ້າງເທດສະການຕ່າງໆແຫ່ງຄຳໝັ້ນສັນຍາໃໝ່ຂຶ້ນ. ຢ່າງໃດກໍຕາມ, ໄດ້ຖືກທຳລາຍໄປແລ້ວໂດຍສັດຕູຂອງພະເຈົ້າ ຄືຊາຕານ. ພະຄຳພີກ່າວວ່າ ພະເຈົ້າຈະຊົງຟື້ນຟູເທດສະການຕ່າງໆ. ໃນປັດຈຸບັນນີ້, ມື້ພະ, ເທດສະການປັດສະຄາ ແລະ ເທດສະການສາມປາງເຈັດຊະນິດ ທີ່ພວກເຮົາໄດ້ສູນເສຍໄປແລ້ວເທື່ອໜຶ່ງນັ້ນ, ໄດ້ຮັບການຟື້ນຟູອີກເທື່ອໜຶ່ງແລ້ວ. ນັ້ນໝາຍຄວາມວ່າຫຍັງ? ໃຜໄດ້ຟື້ນຟູເທດສະການເຫຼົ່ານີ້ທັງໝົດ? ພະເຈົ້າໄດ້ຊົງຟື້ນຟູທັງໝົດ. ໃນສະໄໝສຸດທ້າຍ, ແມ່ນໃຜທີ່ໄດ້ສັ່ງສອນບັນດາລູກທັງໝົດແຫ່ງຊີໂອນກ່ຽວກັບມື້ພະ, ເທດສະການປັດສະຄາ, ເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ເທດສະການວັນແຫ່ງຜົນຜະລິດທຳອິດ ແລະ ເທດສະການປຸກຕູບ? ທັງໝົດນີ້ໄດ້ຖືກສອນໂດຍພະຄຣິດອັນສັງຮົງ. ພະຄຣິດອັນສັງຮົງຊົງເປັນພະເຈົ້າ, ຜູ້ທີ່ພະຄຳພີ ແລະ ຜູ້ປະກາດພະຄຳທຸກຄົນໄດ້ເປັນພະຍານເຖິງ. ພຽງແຕ່ພະເຈົ້າສາມາດຟື້ນຟູເທດສະການສາມປາງເຈັດຊະນິດໄດ້. ພຽງແຕ່ພະເຈົ້າເທົ່ານັ້ນສາມາດນຳພາບັນດາລູກຂອງພະເຈົ້າໃຫ້ຮູ້ຈັກກ່ຽວກັບເທດສະການຕ່າງໆໄດ້. ມີຄຣິສຕະຈັກ ແລະ ນັກເທວະວິທະຍາຢ່າງຫຼວງຫຼາຍອ້ອມຮອບພວກເຮົາ. ບົດຄວາມຫຼາຍພັນສະບັບໄດ້ຖືກສ້າງຂຶ້ນຕັ້ງແຕ່ສະໄໝຂອງພະເຢຊູຈົນມາຮອດດຽວນີ້ ບໍ່ແມ່ນບໍ? ຢ່າງໃດກໍຕາມ, ມີນັກເທວະວິທະຍາ ຫຼື ບົດຄວາມໂຕໃດບໍ ທີ່ຢືນຢັນວ່າ ພວກເຮົາຕ້ອງປະຕິບັດຕາມເທດສະການປັດສະຄາ, ມື້ພະ ແລະ ເທດສະການສາມປາງເຈັດຊະນິດ? ບໍ່ມີເລີຍ. ເປັນຫຍັງຈຶ່ງເປັນແນວນັ້ນ? ພຽງແຕ່ໃຜທີ່ສາມາດເຮັດໄດ້? ພຽງແຕ່ພະເຈົ້າເທົ່ານັ້ນ. ພະຄຳພີໄດ້ກ່າວວ່າ ພະເຈົ້າອົງສູງສຸດຈະຊົງສ້າງຊີໂອນຂຶ້ນ. ເມື່ອພວກເຮົາອ່ານໃນເພງສັນລະເສີນບົດທີ 102 ມີບັນທຶກໄວ້ວ່າ ພະເຈົ້າຈະຊົງສ້າງຊີໂອນທີ່ຮົກຮ້າງເພພັງຂຶ້ນໃໝ່. ບໍ່ມີໃຜສາມາດຟື້ນຟູເທດສະການສາມປາງເຈັດຊະນິດໄດ້ ນອກຈາກພະເຈົ້າ. ເມື່ອພວກເຮົາອ່ານພະຄຳມັດທາຍບົດທີ 26 ພະເຢຊູຊົງກຳລັງສະຫຼອງເທດສະການປັດສະຄາ. ນີ້ແມ່ນຊັດເຈນຫຼາຍພຽງໃດ? ເມື່ອພວກເຮົາອ່ານພະຄຳລູກາບົດທີ 22 ອັກຄະທູດເປໂຕ ແລະ ໂຢຮັນໄດ້ກະກຽມອາຫານປັດສະຄາ ແລະ ປະຕິບັດຕາມເທດສະການປັດສະຄາ ພ້ອມດ້ວຍບັນດາອັກຄະທູດຄົນອື່ນໆທີ່ຫ້ອງໂຖງຊັ້ນເທິງ. ຢ່າງນັ້ນກໍຕາມ, ຄຣິສຕະຈັກສ່ວນຫຼາຍໃນປັດຈຸບັນນີ້ກໍບໍ່ໄດ້ປະຕິບັດຕາມເທດສະການປັດສະຄາ. ມັນບໍ່ແມ່ນເລື່ອງແປກປະຫຼາດບໍ? ເປັນຫຍັງພວກເຂົາບໍ່ປະຕິບັດຕາມ? ກໍເພາະວ່າພວກເຂົາບໍ່ຍອມຮັບພະເຈົ້າຢ່າງແທ້ຈິງ. ເທດສະການປາສຄາຖືກລຶບລ້າງໄປໃນກອງປະຊຸມນີເຄອາໃນປີ ຄ.ສ. 325. ຫຼັງຈາກນັ້ນ, ຄຣິສຕະຈັກຕ່າງໆກໍໄດ້ກ່າວໂທດປະນາມຜູ້ທີ່ປະຕິບັດຕາມເທດສະການປາສຄາ. ກົດໝາຍຂອງລັດຖະບານໃນເວລານັ້ນ ໄດ້ປ້ອງກັນຄົນໃຫ້ຫ່າງຈາກການປະຕິບັດຕາມເທດສະການປາສຄາ. ບັນດາກົດໝາຍເຫຼົ່ານັ້ນໄດ້ຖືກສ້າງຂຶ້ນເພື່ອກັນປະຊາຊົນບໍ່ໃຫ້ປະຕິບັດຕາມມື້ພະ. ດັ່ງເຊັ່ນນີ້, ພະບັນຍັດຂອງພະເຈົ້າຈຶ່ງຖືກທຳລາຍໄປເທື່ອລະຢ່າງ, ເທື່ອລະຢ່າງ. ທຸກໆເທດສະການໄດ້ຖືກທຳລາຍໄປໝົດ. ພະເຈົ້າໄດ້ຊົງບອກໃຫ້ພວກເຮົາໄປຊີໂອນ. ເຖິງແມ່ນວ່າພວກເຮົາຮູ້ກ່ຽວກັບຄຳທຳນວາຍນີ້, ຖ້າຊີໂອນບໍ່ໄດ້ຖືກສ້າງຂຶ້ນ, ພວກເຮົາຈະສາມາດໄປທີ່ນັ້ນໄດ້ແນວໃດ? ອີງຕາມຄຳທຳນວາຍຕ່າງໆໃນພະຄຳພີ, ແມ່ນໃຜທີ່ສາມາດສ້າງຊີໂອນໄດ້? ບໍ່ມີຜູ້ໃດທີ່ສາມາດສ້າງຊີໂອນໄດ້, ມີພຽງແຕ່ພະເຈົ້າເທົ່ານັ້ນ. ປັດຈຸບັນນີ້ ພວກເຮົາກຳລັງປະຕິບັດຕາມເທດສະການຕ່າງໆຂອງພະເຈົ້າໃນຊີໂອນ. ນີ້ໝາຍຄວາມວ່າຫຍັງ? ແມ່ນໃຜທີ່ສະຖິດຢູ່ກັບພວກເຮົາ? ພະເຈົ້າຕ້ອງຊົງສະເດັດມາ ແລະ ຟື້ນຟູເທດສະການສາມປາງເຈັດຊະນິດ ແລະ ມື້ພະຂຶ້ນ. ພະເຈົ້າຍັງໄດ້ຊົງອະນຸຍາດໃຫ້ພວກເຮົາປະຕິບັດຕາມເທດສະການປາສຄາ, ເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ເທດສະການວັນແຫ່ງຜົນຜະລິດທຳອິດ, ເທດສະການເກັບກ່ຽວ, ເທດສະການເປົ່າແກ, ມື້ລຶບລ້າງບາບໃຫຍ່ ແລະ ເທດສະການປຸກຕູບຢູ່. ພະເຈົ້າຊົງນຳພາພວກເຮົາປະຕິບັດຕາມເທດສະການທັງໝົດຂອງພະເຈົ້າ. ນີ້ໝາຍຄວາມວ່າຫຍັງ? ໝາຍເຖິງຊີໂອນ, ເຊິ່ງຄັ້ງໜຶ່ງເຄີຍຮົກຮ້າງເພພັງແລ້ວນັ້ນ, ໄດ້ຖືກສ້າງຂຶ້ນມາໃໝ່. ພະຄຳພີໄດ້ອະທິບາຍແກ່ພວກເຮົາວ່າ ພະເຈົ້າຊົງເປັນຜູ້ດຽວເທົ່ານັ້ນທີ່ສາມາດສ້າງຊີໂອນໄດ້. ມີບັນທຶກໄວ້ໃນພະຄຳມີກາ, ໃນປຶ້ມພະຄຳເພງສັນລະເສີນ, ມີບັນທຶກໄວ້ວ່າ ພະເຈົ້າອົງສູງສຸດຈະຊົງສ້າງຊີໂອນຂຶ້ນ. ອີງຕາມຄຳທຳນວາຍທັງໝົດເຫຼົ່ານີ້ໃນພະຄຳພີ, ພະຄຣິດອັນສັງຮົງໄດ້ຊົງສະເດັດມາ ແລະ ຊົງຟື້ນຟູເທດສະການສາມປາງເຈັດຊະນິດທີ່ໄດ້ຖືກທຳລາຍໄປແລ້ວນັ້ນຄືນໃໝ່. ພະຄຣິດອັນສັງຮົງຊົງເປັນພະເຈົ້າຂອງພວກເຮົາຢ່າງແທ້ຈິງ, ຜູ້ທີ່ໄດ້ຊົງສ້າງຊີໂອນຂຶ້ນໃໝ່ໃນສະໄໝສຸດທ້າຍນີ້. ພະອົງຊົງເປັນຜູ້ທີ່ພະຄຳພີ ແລະ ບັນດາຜູ້ປະກາດພະຄຳໄດ້ເປັນພະຍານເຖິງ, ເຖິງແມ່ນວ່າພະອົງໄດ້ຊົງສະເດັດມາໃນສະພາບເນື້ອໜັງຄືກັບພວກເຮົາກໍຕາມ, ພະອົງກໍຊົງເປັນພະບິດາແຫ່ງສະຫວັນຂອງພວກເຮົາຢ່າງແທ້ຈິງ, ຜູ້ທີ່ຊົງສະເດັດມາຈາກສະຫວັນເພື່ອຊ່ວຍພວກເຮົາໃຫ້ພົ້ນ. ພະອົງຍັງຊົງໃຫ້ພວກເຮົາຮູ້ຈັກຄວາມຈິງກ່ຽວກັບພະມານດາແຫ່ງສະຫວັນ ແລະ ໄດ້ຊົງເດີນໄປດຳເນີນພາລະກິດຂອງເອລີຢາຈົນສຳເລັດ. ອີງຕາມຄຳສັ່ງສອນຂອງພະບິດາແຫ່ງສະຫວັນທີ່ວ່າ ຈະມີພະຜູ້ຊ່ວຍອື່ນອີກມາຫຼັງຈາກເຮົາ. ໃນພະນິມິດບົດທີ 22 ຂໍ້ທີ 17, ພະວິນຍານ ແລະ ເຈົ້າສາວຊົງກຳລັງເຊີນທຸກຄົນໃນໂລກນີ້ໃຫ້ມາຮັບເອົາຊີວິດນິລັນ. ພວກເຮົາໄດ້ຍອມຮັບເອົາການເຊີນນີ້ ດັ່ງຜົນໄດ້ຮັບ. ເວລານີ້ພວກເຮົາຢູ່ໃສ? ພວກເຮົາຢູ່ໃນຊີໂອນ. ນີ້ແມ່ນພຽງພໍສຳລັບພວກເຮົາທີ່ຈະມີຄວາມໝັ້ນໃຈໃນຄວາມພົ້ນຂອງພວກເຮົາ. ຂໍໃຫ້ພວກເຮົາຖວາຍຂອບພະຄຸນ, ພະກຽດ ແລະ ສະຫງ່າລາສີແດ່ພະຄຣິດອັນສັງຮົງ, ພະບິດາແຫ່ງສະຫວັນຕະຫຼອດໄປເປັນນິດ ໃນພູຊີໂອນທີ່ສັກສິດນີ້, ບ່ອນທີ່ພວກເຮົາສາມາດປະຕິບັດຕາມເທດສະການຕ່າງໆຂອງພະເຈົ້າໄດ້. ຂໍໃຫ້ພວກເຮົາຖວາຍຂອບພະຄຸນ, ພະກຽດ ແລະ ສະຫງ່າລາສີແດ່ພະມານດາແຫ່ງສະຫວັນ ເຢຣູຊາເລັມໃໝ່ເຊັ່ນກັນ, ຜູ້ທີ່ໄດ້ຊົງສະເດັດມາໂລກນີ້ເປັນດັ່ງພັນລະຍາຂອງພະວິນຍານບໍລິສຸດ ເພື່ອໃຫ້ຄວາມພົ້ນແກ່ພວກເຮົາ. ຂໍໃຫ້ພວກເຮົາກາຍເປັນພະຍານຂອງພະບິດາ ແລະ ພະມານດາ ແລະ ອວດກ່ຽວກັບພະອົງແກ່ທຸກຊົນຊາດ. ໃນເວລາທີ່ພະຍານມິດງຽບຢູ່, ແມ່ນໃຜຈະໄດ້ຮັບຜົນກະທົບ? ຜູ້ທີ່ໄດ້ແຕ່ງຕັ້ງພະຍານຈະໄດ້ຮັບຜົນກະທົບ. ໄດ້ມີໂຈດ ແລະ ຈຳເລີຍໃນສານຕັດສິນ. ໂຈດແຕ່ງຕັ້ງໃຜຄົນໜຶ່ງໃຫ້ເປັນພະຍານທີ່ຈະສາມາດປົກປ້ອງພວກເຂົາໄດ້. ນີ້ແມ່ນເຫດຜົນທີ່ໃນເອຊາຍາບົດທີ 62 ມີກ່າວວ່າ, ບໍ່ຕ້ອງມິດງຽບໃນເວລາກາງເວັນ ຫຼື ກາງຄືນ ເພື່ອປະກາດສະຫງ່າລາສີຂອງເຢຣູຊາເລັມ. ພວກເຮົາມີໜ້າທີ່ຮັບຜິດຊອບໃນການນຳພາຄົນທັງຫຼາຍໃຫ້ຮູ້ຈັກພະເມດຕາທີ່ພວກເຮົາໄດ້ຮັບ. ພວກເຮົາຄວນສັ່ງສອນພວກເຂົາວ່າ ຊີໂອນຢູ່ໃສ ແລະ ແມ່ນໃຜຈະສ້າງຊີໂອນຂຶ້ນ, ພະມານດາແຫ່ງສະຫວັນ ເຢຣູຊາເລັມໃໝ່, ຜູ້ທີ່ຊົງເປັນເຈົ້າສາວຂອງພະວິນຍານບໍລິສຸດ, ຊົງສະຖິດຢູ່ກັບພວກເຮົາ ເພື່ອໃຫ້ຄວາມພົ້ນແກ່ພວກເຮົາ. ຂໍໃຫ້ພວກເຮົາຈົ່ງປະກາດແກ່ທຸກຄົນດັ່ງເຊັ່ນນີ້. ຂ້າພະເຈົ້າຂໍຈົບເທດສະໜາໃນມື້ນີ້ໄວ້ໃນເວລານີ້. ພະເຈົ້າອວຍພະພອນ. ຂໍຂອບໃຈ.